ປັນຈັ່ງໃດ ຄືໜ້າຄືເສົ້າໂສກເສົ້າຫງອຍ ຄືບໍ່ຄ່ອຍມີຄວາມເບີກບານແທ້ເນາະ ເໝືອນຄິດລໍຖ້າຫຍັງສັກຢ່າງເລີຍ ພີ່ນ້ອງເບິ່ງນີ້. ໃຊ້ລູກຢູ່ນຳໃຜຊະນະ? ຢູ່ນຳນ້າສາວ. ບໍ່ ນ້ອງໃຈດີມາຫຼິ້ນຜູ້ສາວຢູ່ບ້ານໜອງແດງບໍ່? ໂດຍ. ແຕ່ເວົ້າກັບເຂົາ ກັບຜູ້ສາວຫັ້ນ ແບບວ່າບໍ່ປະແລ້ວ ນີ້ຢາກໄດ້ຄືນ ລະເວົ້າກັບຜູ້ສາວ. ຢາກມາຢູ່ນຳ. ພີ່ນ້ອງເນາະ ມາຕໍ່ກັນໃນຊ່ອງທາງຂອງບ່າວຊຽງ ພີ່ນ້ອງເນາະ ເປັນເວລາ 9 ໂມງເນາະ ຕອນນີ້ກໍ 9 ໂມງແລ້ວພີ່ນ້ອງ ຖືວ່າຜູກຄໍຕໍ່ແຂນຮຽບຮ້ອຍແລ້ວເນາະ. ທາງທີມງານເຮົານີ້ໜ້າຈະຜູກເບິດແລ້ວພີ່ນ້ອງເນາະ ເຫຼືອແຕ່ບ່າວຊຽງກັບທາງລຸງ ທາງບໍດີບໍ ພີ່ນ້ອງເນາະ ຜູ້ທີ່ຢູ່ເມືອງເຊໂປນເຮົາເນາະ. ເອົາເປັນມື້ດີມື້ງາມ ມື້ນີ້ກໍຕົງກັບວັນພຸດ ວັນທີ 17 ມິຖຸນາ ປີ 2026 ເນາະ ພີ່ນ້ອງເນາະ. ເອົາ ກະກ່ອນອື່ນ ສະບາຍດີເດີພີ່ນ້ອງເດີເນາະ ແລ້ວກະທາງເຈົ້າພາບເຮືອນຊານລ້ານແປດເນາະ. ແຕ່ວ່າ ໂອ້ຍ ເບິ່ງແລ້ວນີ້ ເປັນຈັ່ງໃດ ຄືໜ້າຄືເສົ້າໂສກເສົ້າຫງອຍ ຄືບໍ່ຄ່ອຍມີຄວາມເບີກບານແທ້ເນາະ ເໝືອນຄິດລໍຖ້າຫຍັງສັກຢ່າງເລີຍ ພີ່ນ້ອງເບິ່ງນີ້. ໂອ້ຍ ແມ່ນແລ້ວບາດນີ້ພີ່ນ້ອງເອີຍ ຄືບໍ່ຄ່ອຍຍິ້ມ ບໍ່ຄ່ອຍຫົວ ບໍ່ຄ່ອຍລ່າເລີງຫັ້ນນະ. ເໝືອນມີແນວແບບຍັງກຸ້ມໃຈຢູ່ ເພິ່ນຊິເວົ້າກະ ມີບໍ່ເອີຍ ຈະມີແນວກຸ້ມໃຈຢູ່ບໍ່? ໜ້າຕາຄືບໍ່ສົດໃສເດ້ຊະ. ຮະ? ເອົາ ກະເວົ້າໂລດແລ້ວເນາະ ມີຫຍັງກະເວົ້າໂລດໃດ໋. ມັນບໍ່ມ່ວນບໍ່ ແບບໃດ? ບໍ່ມ່ວນເລີຍ. ດີໃຈເລີຍ. ແຕ່ວ່າຄືແບບບໍ່ຄ່ອຍອັນນີ້ປານໃດຊັ້ນດອກເນາະ. ເອົາ ໂອເຄ ອ່ະ ມາ ດຽວໃຊ້ໄພ້ຜູກແຂນມາ. ພໍດີມື້ນີ້ກະທາງບ່າວຊຽງກະໃນນາມຕາງໜ້າ ໃນນາມສະພານບຸນພີ່ນ້ອງເນາະ ດຽວມາອັບເດດ ແລ້ວກະມາຖ່າຍຄລິບເນາະ ຄັນຊິເວົ້າກະມາເປັນຕົວແທນໃຫ້ພີ່ນ້ອງ FC ປ້າລຸງເຮົາທີ່ຕິດຕາມຮັບຊົມແຕ່ໃດມາເນາະພີ່ນ້ອງ ແລ້ວກະມາເປັນຕົວແທນທາງຫົວໜ້າຈຳລອງເນາະ ຈາກຝັ່ງໄທພີ່ນ້ອງ ເພິ່ນໄດ້ຝາກເງິນມາໃຫ້ທາງບ່າວຊຽງນີ້ຜູກແຂນທາງນ້ອງໃຈດີເນາະ. ກະນີ້ແຫຼະພີ່ນ້ອງ. ເອົາ ເຈົ້າກໍພາກິນໄດ້ເປັນຫຍັງ. ໂອ້ຍເນາະ ຢ່າໄດ້ດອກເນາະ ເປັນ 200,000 ກີບພີ່ນ້ອງເອີຍເນາະ ແລ້ວກະອີກ 100,000 ກີບນີ້ ດຽວບ່າວຊຽງຊິຜູກທາງແມ່ລາວກໍໄດ້. ອັນນີ້ທາງຫົວໜ້າຈຳເລີງເພິ່ນຝາກມາ. ສ່ຳນີ້ແຫຼະຂ້ອຍກະ ທາງອ້າຍໃຫຍ່ເພິ່ນຝາກມາພີ່ນ້ອງ ແຕ່ກ່ອນນີ້ເພິ່ນກະໃຫ້ທາງອັນນີ້ຢູ່. ໄດ້ເດ້ເນາະ ເຈົ້າຂອງເຮືອນຊານ ຄືໜ້າຄືເຫງົາຫງອຍ ຄືແບບບໍ່ສຸກບໍ່ບານແທ້ເດ້ພີ່ນ້ອງເອີຍ. ແບບນີ້ຕ້ອງເຕັ້ນລຳວົງໄດ້ ແບບນີ້ຕ້ອງອ່ອນແອວໄດ້ ແບບນີ້ມັນຈັ່ງຊິເບີກຊິບານ ຈັ່ງຊິມ່ວນຊິຊື່ນ. ໂສກເສົ້າເຫງົາຫງອຍແບບນີ້ນີ້ ໂອ້ຍ ບໍ່ໄດ້ໄດ໋ແບບນີ້ເນາະ. ນະ ມາລະເດີ ເອົາ ໃຫ້ກວ່ານີ້ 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 ດີກວ່າເກົ່າ ດີກວ່າເກົ່າເດີ. ເອົາ ໃຫ້ບຸນນຳຄ້ຳຊູ ຄຸ້ມຄອງ ບຸນຮັກສາເທວະດາຄຸ້ມຄອງ ເປັນຜູ້ຮູ້ຜູ້ດີໃນຄອບໃນຄົວ ເບິ່ງແຍງຕະຫຼອດປີ ແລະ ຕະຫຼອດໄປເນາະ. ໃຫ້ຢູ່ແລ້ວກໍມີ ໃຫ້ຄ້ຳໃຫ້ຄູນເຮືອນຊານຫຼັງໃໝ່ເດີເນາະ ຢູ່ແລ້ວໃຫ້ລ່ຳໃຫ້ລວຍ ລວຍແລ້ວກໍຢ່າລືມທີມງານນ້າບ່າວເດີເນາະ ບໍ່ໄດ້ມາ ບໍ່ລືມ ກິນກ້ອຍຊອຍຂົມຊອຍແຊ່ນຳພີ່ນ້ອງເອີຍເນາະ. ເອົາ ອັນນີ້ກໍເປັນຕົວແທນທາງອ້າຍໃຈດີເພິ່ນເນາະ ຢູ່ຝັ່ງໄທພີ່ນ້ອງເອີຍ ຫົວໜ້າຈຳແລງ ຫົວໜ້າຈຳລອງເນາະ. ໂອ້ຍ ເອົາ ໃຫ້ໝັ້ນໃຫ້ຍືນ ສາທຸເນາະ. 9 ໂມງປາຍເນາະ ຕອນນີ້ກໍພໍດີແລ້ວ ເຂົາເຈົ້າ ອັນນີ້ທາງບ່າວຊຽງຊິຜູກທາງຜູ້ເປັນແມ່ເນາະ. ຄືເສົ້າໂສກເຫງົາຫງອຍແທ້ເດ້ເນາະ. ເອົາເອີຍເດີ ຂອນເອີຍ ຂອນມາ ຂອນມາຢູ່ເຮືອນຢູ່ຊານ ມາຕຸ້ມມາໂຮມຢູ່ເຮືອນຢູ່ຊານ ໃຫ້ ໃຫ້ໝັ້ນໃຫ້ຍືນບາດນີ້ເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນໄດ້ຢູ່ເຮືອນຫຼັງໃໝ່ບາດນີ້ເດີ ບໍ່ໃຫ້ເສົ້າໂສກ ບໍ່ໃຫ້ເຫງົາຫງອຍ. ເອົາ ໂອ້ຍ ຂີ່ໄປ ເດີ ເດີ. ເອົາ ໃຫ້ຄ້ຳໃຫ້ຄູນ ໃຫ້ຢູ່ດີມີແຮງ ອາຍຸຍືນຍາວເນາະ. ສາທຸ ທາງນັ້ນຮຽບຮ້ອຍແລ້ວເນາະ ພໍຈຶ່ງວ່າກິ່ນຫອມເນາະ. ຫິວເຂົ້າຄືກັນ. ໂດຍ ໂດຍ. ຮະ ບໍ່ເຫັນນະບ່າວ. ໂດຍ ໂດຍ. ເອົາ ຂໍອະນຸຍາດເດີ ເດີ. ຄວາມເຈັບໃຫ້ໄດ້ ຄວາມໄຂ້ໃຫ້ມີເດີ. ໂດຍ. ຂໍໃຫ້ນ້າບ່າວຢູ່ດີມີແຮງເດີ ຄວາມເຈັບຢ່າໄດ້ເດີ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນແຫຼະ ຂໍໃຫ້ລູກນ້າບ່າວຢ່າເຈັບຢ່າໄຂ້ ຂໍຄົບນ້າບ່າວ. ເອົາເນາະ ເນາະ ເປັນຈັ່ງໃດເນາະ ມື້ຂຶ້ນເຮືອນຊານ ຄວາມຮູ້ສຶກດີໃຈຢູ່ບໍ່? ດີໃຈ. ຕື່ນເຕັ້ນບໍ່? ໂດຍ. ທາງນີ້ໄດ້ຫາຕື່ນເຕັ້ນຢູ່ບໍ່? ໂດຍ. ຖືວ່າແຕ່ງໂຕເປັນພິເສດເລີຍມື້ນີ້ເນາະ ເຕັມລະບົບຄາລາເວວເລີຍພີ່ນ້ອງເອີຍ. ເອົາ ກະມີແຕ່ວ່າໃຫ້ທາງອັນນ້ອງຫຼ້າອັນຝາກຂອບມຸກຂອບໃຈທາງອັນອ້າຍຫົວໜ້າຈຳແລງເນາະ ຫຼືວ່າຈຳລອງພີ່ນ້ອງເອີຍ ເພິ່ນໄດ້ຝາກເງິນມາໃຫ້ທາງບໍ່ຊຽງນີ້ເປັນສະພານບຸນຜູກແຂນໃຫ້ເນາະ. ໂດຍ. ແລ້ວກະຂອບມຸກຂອບໃຈທາງພີ່ນ້ອງ FC ປ້າລຸງນຳກັນເບິດທຸກຄົນນັ້ນແຫຼະ ທີ່ເພິ່ນຕິດຕາມ ແລ້ວກະເພິ່ນພັກຍູ້ ກ່ອນເຮົາຊິໄດ້ອັນນີ້ເນາະ ແລ້ວກະທາງຜູ້ໃຫຍ່ທາງພໍ່ທີ່ເພິ່ນມີສ່ວນຮ່ວມນຳກັນເບິດທຸກຄົນເດີ. ມາລະ ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີ ແລະ ປ້າລຸງ FC ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນ. ຂອບໃຈເດີທີ່ມອບເງິນມາໃຫ້ລູກ ຂໍສຸຂະພາບແຂງແຮງເດີພໍ່. ໂດຍ ເອົາເນາະ ໄປ ບາດນີ້ກະໜ້າຈະໂອເຄແລ້ວ ບາດນີ້ພີ່ນ້ອງເນາະ ກິນເຂົ້າກິນນ້ຳຕາມອັດທະຍາໄສ ບາດນີ້ເນາະ ມີຄວາມມ່ວນຄວາມຊື່ນ ຜູ້ແຊວກະເບິ່ງນຳກັນເນາະ ຖືວ່າມື້ນີ້ເບິດມື້ເບິດເວັນນະເນາະ ຜູ້ໄປຜູ້ມາ ຜູ້ມາຜູ້ໄປ ພີ່ນ້ອງເບິ່ງແຍງນຳກັນ. ຈັ່ງໃດກະຂໍໃຫ້ຜ່ານພົ້ນລຸລ່ວງໄປດ້ວຍດີ ງານມື້ດີມື້ງາມ ມື້ຂຶ້ນເຮືອນໃໝ່ເນາະ. ບາດນີ້ໄປເບິ່ງແຂກຜູ້ເພິ່ນມາຢ້ຽມມາຢາມເນາະ ເດີ. ໂອເຄລະ ເອົາໄມ້ມາແລ້ວບາດນີ້ ໄປເນາະ ເພິ່ນຊິບໍ່ມີພາຂວັນ ມີແຕ່ແບບນີ້ໄດ໋ພີ່ນ້ອງ ໃກ້ໆກັບໄກ່ໂຕໜຶ່ງເນາະ. ຮຽບຮ້ອຍແລ້ວບາດນີ້ ໂອ້ຍ ກິ່ນຫອມຫ່ວຍໆແທ້ທາງຫຼັງນີ້ ເບິ່ງກ່ອນ ຊຽນເບິ່ງກ່ອນ. Yes go ເອົາ ໂອ້ໂທ້ ນ້ອງປັອບ ນ້ອງໄຊ ແລ້ວກະນ້ອງລ້ຽງ. ທາງນີ້ເດ້ ນ້ອງຫຍັງທາງນີ້? ມາເລີຍ ກິນນຳກັນ. ນ້ອງລາວະ? ນ້ອງລາ. ມານຳກັນຈັກຄົນເອື້ອຍ? ມາກັບລູກ. ມາກັບລູກ. ໃສນ້ອງລາເດ້ ໄປໃສສະ ນ້ອງດອກແຄ? ອໍ ໄກ່ເນາະພີ່ນ້ອງ ເປັນໂຕເລີຍນີ້. ກິນໆ ລູກ ກິນໆ ໃສ່ນະກັບເຂົ້າ. ຮະ ແນວໃດກໍຖາມລາວເອງເດີ. ຖາມລາວເອງ. ເຮືອນລາວມີດອກແຄ ອ້າຍກໍໄດ້ຕັ້ງດອກແຄໃຫ້. ກະຂ້ອຍເຮືອນບໍ່ມີລາວໃຫຍ່ ຕັ້ງຊື່ໃຫຍ່. ປ່ຽນບໍ່? ປ່ຽນຊື່ບໍ່? ປ່ຽນລຳໄຍເນາະ. ອັນນີ້ຊື່ໝາກມີຢູ່ເຮືອນ. ມະມ່ວງ ໝາກມີ. ແບບຊື່ເຂົາເຈົ້າງ່າຍໆ ໃສ່ແບບ ອັນນີ້ໜໍ່ໄມ້ ຈັກຊິເວົ້າແນວໃດເນາະພີ່ນ້ອງ. ຮຽກຊື່ແບບເປັນມົງຄົນນຳທາງກະແມ່ນກະໄດ້ ແລ້ວແຕ່ຄົນເຊື່ອເນາະ. ຄືນ້ອງປັອບນີ້ກະຊື່ຈິງລາວນີ້ບໍ່ໄດ້ຊື່ນ້ອງປັອບເດ້. ແຕ່ວ່າເອີ້ນໃນນາມແບບກ່ຽວກັບຈຳງ່າຍ ແລ້ວກະກ່ຽວກັບສິລິມົງຄົນເນາະ ຄັນຊິເວົ້າກະໄດ້ປ່ຽນຊື່. ໂອ້ ເນາະ ແຊບໆ ແຊບໆ. ຢ່າໃຫ້ມັນຊົນກັນ. ມາ ດຽວລົງໄປຊົມບັນຍາກາດເບິ່ງຂ້າງລ່າງກ່ອນພີ່ນ້ອງ ດຽວຈັ່ງກິນເຂົ້າກິນນ້ຳນຳກັນເນາະ. ຖືວ່າຮຽບຮ້ອຍແລ້ວ. ເຮັດສຽງຕູ້ເຮົາ ໃສ ອໍ ໂທ້ ເອົາ ເດີລຸງເດີ ຮຽບຮ້ອຍແລ້ວ ຜູກແຂນຮຽບຮ້ອຍແລ້ວ. ຜູ້ຄົນກໍຊິປະມານນີ້ພີ່ນ້ອງເນາະ ຜູ້ໄປຜູ້ເມືອ ຜູ້ເມືອຜູ້ໄປ. ຜູ້ດີຜູ້ງາມເນາະ ຄັນຊິເວົ້າກະ ກິນເຂົ້າກິນນ້ຳ. ໂອ້ ແມ່ລູກນ້ອຍເຮົາກໍມານຳບໍ່ນີ້? ໂດຍ ເອົາ ສະບາຍດີລະ. ໃຊ້ລູກຢູ່ນຳໃຜຊະນະ? ຢູ່ນຳນ້າສາວ. ໂດຍ ເພາະວ່າຢູ່ໃກ້ກັນນີ້ເດ້ເນາະ. ເດ້ ກິນເຂົ້າກໍຄືບໍ່ເປັນຕາແຊບຕານົວແທ້ນີ້ບໍ່? ກິນຄຳໃຫຍ່ໆໂລດນາແມ່. ມັນຫຼາຍຄົນລະຢ້ານແຄ້ນ ຢ້ານແຄ້ນ. ນ້ອຍໆເອົາ ນ້ອຍກໍນ້ອຍໂພດເນາະ. ຄຳໃຫຍ່ໆແດ່ເນາະ. ໃຊ້ກິນແລ້ວບໍ່ລະເຂົ້າເຈົ້າ? ອີ່ມແລ້ວ. ເອົາເນາະ. ໄປຢ້ຽມໄປຢາມລາວແຕ່ມື້ແລກພຸ້ນແຫຼະພີ່ນ້ອງ ແລ້ວກໍບໍ່ໄດ້ເຂົ້າໄປເລີຍ. ໄປເນາະ ກິນເຂົ້າກິນນ້ຳນຳກັນ. ມາ ເອົາ ນັ່ງເອີຍ ນັ່ງ ດຽວຈັກໜ່ອຍເຈົ້າພາບເພິ່ນຈັດພິທີໃຫ້ລຳວົງສາມັກຄີ ຮອດ. ເອົາ ບຸກມາເບິ່ງທາງນີ້ກ່ອນ. ເອົາຊີ້ນໝູໄດ້ໃຫ້ ມີແຕ່ເອົາຊີ້ນໝູໄດ້ໃຫ້ລາວ. ເອົາຊີ້ນໝູໃຫ້ລາວ. ຄັກຢູ່ເດ້ແບບນີ້ເນາະ. ບໍ່ຄ່ອຍລວມກັນເບິດເດ້. ຊົ່ວໄກ່ຄືຢູ່ແບບນີ້. ຕົ້ມໄກ່ເຂົາລວມກັນໄດ້ນ້ຳມັນນະ. ບໍ່ ແຕ່ຊີ້ນມັນ ຊີ້ນມັນນະບໍ່ໄດ້ເປັນຫຍັງ. ຫອມ ຫອມ ຫອມ. ເຂົ້າໄປຕະຫຼຽບເບາະ ອັນນີ້ຕະຫຼຽບ ຕະຫຼຽບ ຫ້ວຍແວ່ຕະຫຼຽບ. ໄປເຈາະນະ ເນຍໂຕຄົນເຮົານະ ນີ້ເອົານະ ໄອ້ ເປັນຫຍັງ? ຊອບເຮົາ ມັນຍ້ອຍເອັດເພ ບ້ານເທຈາ ກັບໄຊເຄືອ. ຕະຫຼຽບ ແຄວໃສ່ເນາະ. ເນຍຕະຫຼຽບ. ຕະເກືອ ແນບຊູແບ່ງໄກ່ໄປກ່ອນໄປ. ເດ້ ບາດນີ້ພີ່ນ້ອງ ແບ່ງໄກ່ໄປກ່ອນ. ຊົນລະມຸນແທ້. ເອົາໄກ່ໄປກ່ອນໄປ ກໍມີມາຊ່ອຍເພິ່ນແດ່ນະ. ຄືຊົນລະມຸນອັນນັ້ນແທ້ນີ້. ມາໃຫ້ ກິ່ນຫອມແບບຊີ້ນີ້ ຢ້ານລຸງຢູ່ໄດ້ເຮັດນີ້. ໂອ້ຍ ສະບາຍດີເດີພີ່ນ້ອງ. ເພາະວ່າກິນຈຳ ຕຳກິນມາແບບຊີ້ກໍຈຳໄດ້ນະພີ່ນ້ອງ ຄັນຊິເວົ້າກັນ. ເຮັດບາດດຽວ ໃສ່ບາດດຽວ ແລ້ວເຮົາເບິ່ງເຮົາລອງ ຕົວະເລີຍ. ຍອດເລີຍບໍ່? ໂອ້ ກັນເລີຍ. ມີຜັກແພວໃສ່ຍັງຄັກເດ້ຫັ້ນເນາະ. ໄວໆ ດິ ຕັກໄວໆ. ບໍ່ມີບ່ວງອີກເດີ. ຮະ? ບ່ວງເຂົາກິນນັ້ນ. ພໍ່ຄົວກັນ. ໂອ້ຍ ບ່ວງກໍບໍ່ໄດ້ຊື້ມາບໍ່ ລູກຫຼານກໍໄດ້. ບ່ວງຢາງບໍ່ມີເດ້. ແຕ່ວ່າບ່ວງຢາງກໍບໍ່ໄດ້ຊື້ມາບໍ່? ໂອ້ ຕາຍ ບໍ່ມີຊ້ຳບ່ວງຢາງກະ. ບ່ວງຢາງບໍ່ມີບໍ່ນະ? ບ່ວງຢາງ ຈັກນຳເຈດີແຫຼະ. ໂອ້ ແລ້ວບໍ່ມີລະ. ແລ້ວນີ້ ບໍ່ມີລະ. ຢືມນຳໝູ່ຄູ່ໄດ້ ໃສ່ເຮືອນນ້ອງນີ້ມີບໍ່? ນ້ອງແຕງຈິງ ມີບໍ່ບ່ວງລະ? ມີບໍ່? ໄປເອົາບ່ວງມາໃຫ້ເພິ່ນແດ່. ພລາສຕິກມີບໍ່? ມີ ໄປເອົາມາ ແລ້ວກໍຈັ່ງ ໄປໃຫ້ເພິ່ນໄປ. ເອົາເລີຍບໍ່? ບ່ວງ. ຫອມ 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 ຫອມ. ໂອ້ຍ ອືນນ້ຳລາຍແລ້ວບາດນີ້ ລາຍແຕກຈາກໂລດ. ໄປນັ່ງກິນເດີອ້າຍ. ກິນເຂົ້າກ່ອນ ກັນກ່ອນ. ທາງໂຄສົກເຮົາໄດ້ຊັ້ນ ກິນແລ້ວບໍ່ເຂົ້ານະ? ຍັງ. ກິນໄດ້ ກິນເຂົ້າແລ້ວກໍນີ້ແຫຼະພີ່ນ້ອງເອີຍເນາະ ລຳວົງສາມັກຄີ. ຖ້າລຸງເພີ່ມກິນກ່ອນ ລຸງເພີ່ມ. ເຂົາໄດ້ກິນບໍ່? ເນາະ ເອົາ ຮ້ອນ ຮ້ອນ ຮ້ອນໄປ. ຍັງບໍ່ທັນກິນບໍ່ເຂົ້າ? ແມ່ຫາ ຍັງຢູ່ລຸງ. ຈັ່ງວ່າແຫຼະ ເບິ່ງກ່ອນ. ຈະໄດ້ຊາໄກ່ຈົ່ງໄວ້ໃນລຸງ. ເອົາ ຈັ່ງໃດກໍໄດ້ເຮົາ. ຈົ່ງເປັນຈານໜຶ່ງເນາະລຸງເພີ່ມເນາະ. ແຕ່ວ່າເຮົາກິນໄດ້ ເຮົາບໍ່ມີອັນກິນຈັ່ງວ່າ. ມາຕໍ່ກັນ ເຊຟບາດນີ້ເນາະ ຖອດເສື້ອໃສ່ເລີຍ. ຖອດເສື້ອໃສ່ເລີຍ ຂໍໂທດຂໍອະໄພ. ຊິໄດ້ ຊິແກ້ເສື້ອໃສ່ກ່ອນ. ຊິເຮັດຫຍັງກໍລຸງນີ້ນະ? ຊົ່ວໝູ ຊົ່ວໝູບາດນີ້. ທີ່ຊົ່ວໄກ່ໄປ ຜ່ານໄປແລ້ວບໍ່ພໍ. ຊົ່ວໄກ່ໝໍ້ໜຶ່ງຜ່ານໄປເນາະ. ຜ່ານໄປ. ບັດນີ້ ລາບອີກໝໍ້ໜຶ່ງ. ມາຕໍ່ລາບ. ເອົາຄຽງ ຫັ້ນນະ ເວົ້າໄດ້ຄຽງ. ເອົາ ດຽວ ຜັກແບບໃດລຸງອະ? ບໍ່ໄດ້ ຂ້ອຍເຮັດເອງ ໄປໂລດ ໄປຊື້ຜັກໃຫ້ຂ້ອຍແດ່ ໄປ. ຜັກແບບໃດ? ຜັກບົວກັບຜັກຫອມ. ຜັກບົວ ຜັກຫອມ ຜັກແພວ ພວກນັ້ນແຫຼະ. ຜັກບົວ ຜັກແພວ ມີຜັກແພວກັບຜັກແພວກໍໄດ້ ຄັນບໍ່ມີກໍບໍ່ເອົາກໍຢ່າ. ເອົາຜັກບົວ ຜັກຫອມ ຜັກເສີມ ສາມຢ່າງ. ບົວ ຜັກເສີມ. ຜັກບົວ ຜັກຫອມ ຜັກເສີມ. ຫອມລວມມັນ ບອກເຂົາ ເຂົາຮູ້ຈັກຢູ່ດອກ. ສ່ວນນ້ອງໄກ່ງຸງ. ຮະ? ເຮັດລາບເນາະ ເຮັດລາບມັນຊິຫຼາຍກວ່າເດ້. ໂອ້ຍ ເຮັດລາບແຫຼະ ເຮັດລາບ ເບິ່ງ ເຮົາຊິເອົາ. ເອົາຂຽງມາ ເອົາຂຽງມາ ຫາຂຽງ ໂອ້ຍເນາະ ເອົາ ໄປພີ່ນ້ອງເອີຍ ໄປ ບໍ່ເຊື່ອເລີຍ ຊ່ອຍກັນ ຊ່ອຍກັນເນາະ ໂອ້ຍ ອັນນີ້ກໍ ມັນບໍ່ພຽງພໍເດ້ ເຮັດຈັ່ງໃດ ກັບເຂົ້າບໍ່ພຽງພໍພີ່ນ້ອງເອີຍ ກໍເລີຍຈຳເປັນຕ້ອງເອົາໝູທີ່ເພິ່ນຈ້ຳຮີດເນາະ ໂດຍ ມາເຮັດກັບເຂົ້າໃຫ້ທາງພີ່ນ້ອງເພິ່ນ ທີ່ມາຮ່ວມງານມາກິນນຳ ເອີຍ ບໍ່ແມ່ນມາຮ່ວມງານນີ້ແຫຼະ ໂອ້ຍ ໂດຍ ໂອ້ຍ ບັກບົວບັກຫອມເນາະ ໂດຍ ບັກຫອມລວມ ບັກເສີມ ຊ່າງເປັນແທ້ນີ້ ແລ່ໄປຂ້ອຍບໍ່ສຽງເລີຍ ເນາະ ຊ່າງເປັນແທ້ ບັກບົວບັກຫອມກໍຖາມ 10 ຮອບແລ້ວນີ້ ພໍ່ນ້ອງໄກ່ ລືມພາສາລາວແລ້ວວະ ປົກກະຕິແລ້ວແຫຼະ ໂອ້ຍ ຫັ້ນເດ້ ເຈົ້າພາບບໍ່ ເຈົ້າພາບກໍໜ້າຮອດ ບໍ່ສົດບໍ່ໃສໄປຊັ້ນ ນີ້ໄດນະ ເສົ້າໝອງແບບບໍ່ຍິ້ມບໍ່ຫຍັງ ໂອ້ຍ ຖ້າໃຜເດ້ ເຂົາວ່າຢູ່ ເຈົ້າຖ້າໃຜຢູ່ເລີຍ ອັນນີ້ລາວມາແລ້ວພຸ້ນນີ້ ໃຜ ອໍ ຫຍອກຊື່ໆເດີ ຍາກແຕ່ນຳລູກນີ້ແຫຼະລາວນີ້ເນາະ ລູກກະແອວແທ້ເດ້ພີ່ນ້ອງເອີຍ ຕື່ນມານີ້ແມ່ນແອວໂລດ ບໍ່ໄດ້ເຮັດຫຍັງມາກມາຍເນາະ ນັ້ນລາວ ລາວໄປຫຼິ້ນແບບໃນຫ້າງບ້ານນ້ອງແດງກະ ມັນເວົ້າ ໂອ້ ຂ້ອຍບໍ່ປະແລ້ວເມຍຂ້ອຍ ຂ້ອຍຮອດເມຍ ຫັ້ນ ບ້ານນ້ອງແດງເດ້ ແບບລະ ເອື້ອຍບໍ່ໄດ້ບຸນກັບລາວກໍຢ່າ ແບບນັ້ນ ອັນນ່າ ບໍ່ ນ້ອງໃຈດີມາຫຼິ້ນຜູ້ສາວຢູ່ບ້ານໜອງແດງບໍ່? ໂດຍ ແຕ່ເວົ້າກັບເຂົາ ອັນກັບຜູ້ສາວ ອັນ ແບບວ່າບໍ່ປະແລະ ເມຍຢາກໄດ້ຄືນລະເວົ້າກັບຜູ້ສາວ ຢາກມາຢູ່ນຳເຈົ້າອີກ ໂດຍ ແບບວ່າລາວແບບວ່າລາວໄປເດີນຜູ້ສາວເດ້ ແບບວ່າຂ້ອຍໄດ້ບໍ່ປະແລ້ວເມຍແບບນີ້ ຢາກໄດ້ຄືນ ແຕ່ເມຍບໍ່ກັບເດ້ ເມຍບໍ່ຢາກໄດ້ ແຫຼະ ຈັ່ງວ່າເສົ້າໝອງເນາະ ໜ້າຕາ ໂອ້ຍ ບໍ່ ຂ້ອຍບໍ່ໄດ້ຄິດ ແບບໄດ້ມື້ດີ ແບບບໍ່ຜົວນີ້ບໍ່ໄດ້ຄິດ ເຈົ້າໄດ້ເວົ້າມື້ວານນີ້ ເຈົ້າວ່າຊິພອນແນ່ເນາະ ບໍ່ເປັນ ມື້ນີ້ຕ້ອງພອນໃຫ້ ເອົາພອນໄດ້ເນາະ ແບບວ່າເອື້ອຍບໍ່ເຄີຍພອນ ບໍ່ເປັນພອນເດ້ ພອນໄດ້ ບໍ່ເຄີຍໄດ້ຫຍັງພອນບໍ່ ເປັນໂລດບາດນີ້ ນີ້ໂຄສົກເຮົານີ້ ອ້າຍຈັດໃຫ້ລາວແດ່ເດີ ແມ່ນໆໆ ຈັກໜ້ອຍຂ້ອຍຊິລອບນຳ ເພາະວ່າອັນ ໂອ້ ຈັກລອບ ຂ້ອຍຊິລອບເປັນຕາ ໂອ້ຍເນາະ ຂາຍດີເນາະ ນີ້ຊົ່ວໄກ່ກະ ໝໍ້ຈົນລຸ ຈົນລວກ ໂອ້ຍ ຄັກເລີຍ ໂອ້ໂຕ ໂພດດີໆ ເຫຼືອແຕ່ນ້ຳກໍຍັງ ເອົາມາພີ້ກ່ອນເດີ ເອົາມາພີ້ກ່ອນນະ ໂດຍ ເອີຍເນາະ ເອົາລູກລາວລືມ ພີ່ນ້ອງເອີຍ ຄັກ ຕິດອ່ອນຕ້ອນເນາະ ໃສ່ຫຼີກ ຕິດອ່ອນຕ້ອນຄັກປານຫຍັງ ໄປ ເບຍ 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 ໄປເນາະ ເບຍນີ້ເລີຍ ຟັງໂຊກັນເນາະ ມາຊົມຣີວິວທາງລຸງເຮັດກັບເຂົ້າກ່ອນພີ່ນ້ອງ ບໍ່ໄດ້ເຫັນຄລິບແບບນີ້ນານແລ້ວເດ້ນີ້. ດີແຕ່ວ່າມີໝູທີ່ເພິ່ນຈ້ຳຮີດພີ່ນ້ອງ ພໍໄດ້ຊຸກຍູ້ເຂົ້າກັບນ້ຳນີ້ ບາງເທື່ອນີ້ກໍຍັງມາທັນໄດ້ຄົບເດ້ນີ້. ຈັກໜ່ອຍທາງໂຄສົກເຮົາຈັກໜ່ອຍຈັ່ງເປີດເນາະ ແມ່ນ ໄປຊິຜູກແຂນມັນ ກັບເຂົ້າບໍ່ພໍແລ້ວ ຍັງມາເຮັດອີກ ຈຳເປັນອີກບໍ່? ຈຳເປັນອີກ ຊ່ອຍຫຼາຍທາງ ທາງລຸງກັບພີ່ນ້ອງວ່າຊິຜູກແຂນ ແລ່ນມາກັບເຂົ້າບໍ່ພໍກໍຊ່ອຍທາງນີ້ນຳເນາະ ໂດຍ ອັນກັບເຂົ້າທາງອາຈານສັ່ງມາ ແຕ່ວ່າບໍ່ຮູ້ວ່າຈັກຊຸດພີ່ນ້ອງ ອັນນີ້ເພິ່ນສັ່ງເປັນຖົງມາ ສັ່ງເປັນຖົງເນາະ ຫຼາຍຢູ່ ແຕ່ວ່າຄົນເພິ່ນຫຼາຍກວ່າມື້ນີ້ ຈັກເຂົາ ເພິ່ນເຮັດໄດ້ກິນຫຼາຍກວ່າບໍ່ ຫຼືວ່າມື້ນີ້ຫຼາຍກວ່າ ມື້ນີ້ຫຼາຍກວ່າ ຫຼືວ່າມື້ຄືນເຮັດໄດ້ກິນຫຼາຍກວ່າ ຢາກສ່ຳກັນຢູ່ນະ ແຕ່ມັນກັບເຂົ້າມັນຫຼາຍເນາະ ມື້ນັ້ນຄືຫຼາຍຄົນຢູ່ມື້ນັ້ນ ຫຼາຍ ແຕ່ກັບເຂົ້າມັນຫຼາຍກວ່ານີ້ເນາະ ແມ່ນ ເຂົ້າກັນນີ້ ແຕ່ວ່າກັບເຂົ້າຫຼາຍກວ່ານີ້ເນາະ ເຂົ້າກໍອັນບໍ່ພຽງພໍຊ້ຳບໍ່ຈັກອັນນີ້ບໍ່ ອ້າຍເນາະ ເອົາ ກໍມີແມ່ຮ້າງນາງໝ້າຍພີ່ນ້ອງເນາະ ເພິ່ນມານີ້ແຫຼະ ເຕັມຢູ່ເລີຍໃນໂຕະໃນເຕັນນີ້ ຂາດເຂີນ ເຮືອນແມ່ຮ້າງ ຄັນຊິເວົ້າກໍເຮືອນແມ່ຮ້າງໂລດ ມີແຕ່ແມ່ຮ້າງ ນັ່ງຢູ່ນີ້ກໍທັງແມ່ລູກນ້ອຍລາວກໍມາຫັ້ນກິນນີ້ກະ ໂອ້ຍເນາະ ເອົາ ເບິ່ງລອບອີກກ່ອນ. ຍັງຢູ່ ລະຈັກໜ່ອຍກ່ອນ ໃຫ້ທາງພີ່ນ້ອງເພິ່ນນະກິນກ່ອນ ກິນນ້ຳກິນໃນ ທະຍາໄສກ່ອນ. ໂອ້ໂຫ ເນາະ ມາແຕ່ໃສຜູ້ເລຍແທ້ນີ້ ເຕັມລົດອັນນີ້. ເຕັມລົດແທ້ນີ້ເນາະ ພາກັນໄປໃສນີ້? ໄປ ຕາມນັ້ນແຫຼະ ບັດນີ້ພີ່ນ້ອງເນາະ ກະສຳເລັດໄປເນາະ ກິນເຂົ້າກິນນ້ຳຕາມທະຍາໄສ ບັດນີ້ພີ່ນ້ອງເນາະ ກະຮຽບຮ້ອຍພີ່ນ້ອງເອີຍ. ນ້ອງໃຈດີກະດູແລທັງແຂກໄປມາເນາະ. ມີແຕ່ວ່າທາງຜູ້ຊຽງກະຊິຫາກິນເຂົ້າກິນນ້ຳຄືກັນແລ້ວ ບັດນີ້ພີ່ນ້ອງເນາະ ກະຊິໄດ້ລ່ຳລາທາງປ້າລຸງ FC ເຮົາເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ນ້ອງເຮົານຳຫຼາຍໆເດີພີ່ນ້ອງເດີເນາະ. ກະຈົບຈາກນີ້ແລ້ວກະພຸ້ນລະພີ່ນ້ອງ ດຽວຊິເດີນທາງລົງໄປໂຮງໝໍເຊໂປນເນາະ ໄປຫາທາງນ້ອງອອຍພີ່ນ້ອງເອີຍ ເພາະວ່າມີທາງເອື້ອຍໃຈດີເນາະ ເພິ່ນຝາກເງິນມາສົມທົບຄ່າຮັກສາສຳລັບທາງນ້ອງອອຍເນາະ ຖືວ່າມີຂ່າວດີມາແລ້ວເນາະພີ່ນ້ອງເນາະ. ຈັ່ງໃດກະ ແລະຕິດຕາມເບິ່ງນຳກັນເນາະ ມື້ນີ້ກະຊິເດີນທາງລົງໄປພີ່ນ້ອງເອີຍ. ເອົາ ຫາກິນເຂົ້າກິນນ້ຳກ່ອນ ແລ້ວກະຈັ່ງໄປວຽກໄປງານ. ອັນນີ້ກະປ່ອຍມອບໜ້າທີ່ໃຫ້ທາງເຈົ້າຂອງເຮືອນຊານ ຍາດພີ່ນ້ອງດູແລ ບາດນີ້ພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເນາະ. ລ່ຳໆລວຍໆ ສຸກກາຍສະບາຍທາງໃຈນຳກັນເບິດສູ່ຜູ້ສູ່ຄົນເນາະ. ສະບາຍດີ ສະບາຍດີພີ່ນ້ອງເນາະ.